ເຄ ຂໍ້ 10 ເນາະ ເຮົາມາເລີ່ມເລີຍເນາະ. ເຂົາວ່າຈຳນວນໃດແມ່ນຕົວເສດໃນການຫານພະຫຸພົດ px ເທົ່າກັບ 2x ກຳລັງ 3 ລົບ 5x ກຳລັງ 2 ລົບ 2x ບວກ 3 ໃຫ້ bx ເທົ່າກັບ x ລົບ 1 ເນາະ. ຂໍ້ ກ ເຂົາໃຫ້ເທົ່າລົບ 2 ຂໍ້ ຂ ເທົ່າ 2 ຂໍ້ ຄ ເທົ່າ 8 ຂໍ້ ງ ເທົ່າ 12 ເນາະ. ເຂົາຊອກຫາຈຳນວນຕົວເສດເນາະ. ເຮົາຕ້ອງຮູ້ວ່າຄຳຖາມເຂົາຖາມອີ່ຫຍັງເນາະ. ຈຳນວນຕົວເສດໃນການຫານພະຫຸພົດ ຫານພະຫຸພົດ ຫານຕົວນີ້ ໃຫ້ຕົວນີ້ເນາະ. ໂອເຄ ສະແດງວ່າເຮົາມີຕົວນີ້ອະທິບາຍກ່ອນເນາະ. ເຮົາມີນອກເຈຍເສດເດີ ເຮົາມີຕົວຕັ້ງຫານແມ່ນ px ເນາະ. ໂອເຄ ແລ້ວເຮົາມີຕົວຫານແມ່ນ bx ເນາະ. ໂອເຄ ແລ້ວເຂົາໃຫ້ຊອກຫາຕົວເສດເນາະ ຫາຕົວເສດ. ໂອເຄ ສະແດງວ່າເຮົາຕົວຕັ້ງຫານເຮົາມາຕັ້ງຢູ່ນີ້ກ່ອນຊະ 2x ກຳລັງ 3 ລົບ 5x ກຳລັງ 2 ລົບ 2x ບວກ 3 ເນາະ. ຕົວຕັ້ງຫານ ແລ້ວຜົນຫານ ແລ້ວຕົວຫານກໍຄື x ລົບ 1 ເນາະ. ໂອເຄ ເຮົາໄປຫານເລີຍເນາະ. ຫານທຳມະດາຄືຕົວນີ້ແຫຼະ. ເຮົາສັງເກດວ່າຕົວນີ້ມີ 2x ກຳລັງ 3 ເຮົາເອົາອີ່ຫຍັງມາຄູນໃສ່ x ນີ້ຈຶ່ງອອກເປັນ 2x ກຳລັງ 3 ແລ້ວເອົາມາລົບບວກກັນ ແລ້ວຈຶ່ງເປັນ 0 ເນາະ. ສະແດງວ່າມີ 2x ກຳລັງ 2. ໂອເຄ 2x ກຳລັງ 2 ເຮົາຈະໄດ້ເປັນລົບ 2x ກຳລັງ 3 ເນາະ ເພາະວ່າ x ຕົວນີ້ຄູນໃຫ້ລົບ 2x ກຳລັງ 2 ນີ້ໄດ້ລົບ 2x ກຳລັງ 3 ແລ້ວລົບ 1 ຄູນໃຫ້ລົບ 2x ກຳລັງ 2 ເປັນບວກ 2x ກຳລັງ 2 ເນາະ. ເອົາມາບວກກັນ. ໂອເຄ ຕົວນີ້ຂັດໄປ ເຫຼືອ ຕົວນີ້ບວກກັນເຫຼືອລົບ 3x ກຳລັງ 2 ເນາະ. ໂອເຄ ຕົວນີ້ສັບລົງມາ 2x ບວກ 3. ໂອເຄ ຕົວນີ້ມີລົບ 3 ເນາະ ແລະ x ກຳລັງ 2 ສະແດງວ່າຕົວນີ້ເປັນ x ຊື່ໆ ເຮົາຕ້ອງຄູນລົບ ຄູນບວກ 3x ໃສ່ເນາະ ບວກ 3x ໃສ່ເປັນ ຕົວນີ້ຈະເປັນ 3x ກຳລັງ 2 ເພາະວ່າ x ຄູນໃຫ້ 3x ກໍໄດ້ເປັນ 3x ກຳລັງ 2 ເນາະ. ລົບ 1 ຄູນໃຫ້ຕົວລົບ 3x ກໍເປັນລົບ 3x ເນາະ ບວກກັນ ຕົວນີ້ຂັດຕົວນີ້ ຕົວນີ້ບວກກັນໄດ້ລົບ 5x ເນາະ ບວກ 3. ໂອເຄ ຕົວນີ້ເຮົາເບິ່ງວ່າມີຄ່າລົບຕໍ່ໜ້າ ສະແດງວ່າເຮົາຕ້ອງຄູນຄ່າບວກ 5 ຄູນ x ຈຶ່ງໄດ້ເປັນ 5x ເນາະ ແລ້ວເອົາມາບວກກັນຈຶ່ງເປັນ 0 ເນາະ. ສະແດງວ່າຕົວນີ້ລົບ 5 1 ລົບ 1 ຄູນ 5 ເທົ່າກັບລົບ 5 ຕົວນີ້ເທົ່າກັບ 0 ຕົວນີ້ເຫຼືອລົບ 2. ໂອເຄ ຕົວນີ້ເປັນຕົວເສດເນາະ ຕົວນີ້ເປັນຕົວເສດ. ໂອເຄ ສະແດງວ່າຕົວເສດຕົວນີ້ເທົ່າກັບລົບ 2. ຄຳຕອບກໍຄືຂໍ້ ກ ໄກ່ເນາະ ລົບ 2 ເນາະ.